ທ່ານຜູ້ຊົມ ດຽວນີ້ທ່ານຜູ້ຊົມກຳລັງຈະຮຽນຮູ້ກ່ຽວກັບການຮ້ອງງົວຮ້ອງຄວາຍ ເພາະມັນເຂົ້າໃຈພາສາຄົນ. ພີ່ນ້ອງຂ້າພະເຈົ້າຄົນນີ້ ເພິ່ນມີຄວາມສາມາດໃນການເອີ້ນງົວເອີ້ນຄວາຍ ເພາະເພິ່ນຢູ່ໃກ້ຊິດກັບງົວຄວາຍ. ນີ້ ລອງເອີ້ນອີກໜຶ່ງ. ເອົ້າ ນີ້ຄືການເອີ້ນງົວເອີ້ນຄວາຍ. ເມື່ອເວລາເພິ່ນເອີ້ນແລ້ວ ງົວຄວາຍຊິມາເປັນຝູງ ທ່ານຜູ້ຊົມສັງເກດເລີຍ ງົວຄວາຍ ເພາະມັນເຂົ້າໃຈພາສານີ້ ເພິ່ນໃຊ້ໃກ້ຊິດມາແຕ່ດົນເດ້. ງົວຄວາຍຈະມາເປັນຝູງເລີຍທ່ານຜູ້ຊົມ. ເປັນເລື່ອງທີ່ໜ້າແປກຫຼາຍທ່ານຜູ້ຊົມ ເປັນເລື່ອງທີ່ໜ້າແປກຫຼາຍ. ງົວຄວາຍມາຫຼາຍທີ່ສຸດເລີຍ ເຫັນບໍ່? ຫຼັງຈາກເອີ້ນແລ້ວ ເພາະວ່າການເອີ້ນນີ້ມັນກໍມາ ເອີ້ນມັນມາເພື່ອໃຫ້ມັນແລ້ງ ຫຼືວ່າຈະມີອາຫານໃຫ້ມັນກິນ. ງົວຄວາຍກໍມີຊີວິດເໝືອນກັບຄົນເຮົາ ຕ່າງແຕ່ວ່າບໍ່ມີວິນຍານທ່ານຜູ້ຊົມ. ດັ່ງນັ້ນ ມັນ ສັນຍາຂອງມັນ ເມື່ອໄດ້ຍິນສຽງເຈົ້າຂອງມັນເອີ້ນ ມັນເຂົ້າໃຈ ດັ່ງນັ້ນມັນຈຶ່ງມາ. ນີ້ມັນແມ່ນຫຍັງ ມັນເອົາໄປໃຫ້ກິນ ແມ່ນຫຍັງ? ເກືອ ເກືອ ເກືອ. ກິນ ເກືອ ກິນ ເອົາໄປໃຫ້ງົວ ເອົາໄປໃຫ້ງົວ. ກິນແລ້ວມັນຂຸ້ນບໍ່? ເອີ ກິນແລ້ວມັນຂຸ້ນ ມັນຂຸ້ນ. ເອີ ເອົາ ອັນນີ້ວິທີລ້ຽງງົວໃຫ້ມັນຂຸ້ນທ່ານຜູ້ຊົມ. ວິທີເພິ່ນເອົາເກືອໃຫ້ມັນກິນເນາະ. ຫຼັງຈາກຕັດຫຍ້າແລ້ວ ຕັດຫຍ້າແລ້ວກໍແມ່ນເອົາເກືອໃຫ້ກິນ ມັນກິນຫຍ້າເລີຍເດ້. ແບ້ຍັງບໍ່ມາ ແບ້ນະ ແບ້ຍັງມີແບ້ອີກ. ໂອ້ ສຸດຍອດ ສຸດຍອດ. ໂອ້ ມີໃສ່ຮອດຕຸ້ມຫູເນາະ. ເອີ ເພາະວ່າງົວນີ້ງົວອັນຂອງໂຄງການເດ້.